ຍັງສະຫຼຸບສາເຫດບໍ່ທັນໄດ້ ເຫດດິນຍຸບຢູ່ບ້ານປາກເປ່ງ, ແຕ່ຄາດວ່າຈະລາຍງານຜົນໄວໆນີ້. ເພຈຂ່າວຄຳມ່ວນນິວສ໌ຂອງແຂວງຄຳມ່ວນ ລາຍງານວັນທີ 29 ມີນາ 2025 ວ່າ ໃນວັນທີ 25 ມີນາ 2025 ຜ່ານມາ, ທ່ານ ຄຳປ່ຽນ ມະນີຄຳ ຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງຄຳມ່ວນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງແຂວງ ແລະ ເມືອງ, ອົງການປົກຄອງບ້ານປາກເປ່ງ, ຄະນະທີມງານວິຊາການພາກສະໜາມ ໂດຍມີຄະນະວິຊາການຂອງບໍລິສັດ ຊີໂນອາກຣີ ພັດທະນາບໍ່ແຮ່ຈຳກັດ ລົງກວດກາຄວາມຄືບໜ້າຂອງການສຳຫຼວດສາເຫດ ແລະ ການປົວແປງຄືນບໍລິເວນທີ່ເກີດດິນຍຸບ ຢູ່ເຂດບ້ານປາກເປ່ງ ເມືອງທ່າແຂກ ແຂວງຄຳມ່ວນ. ຜ່ານການລົງກວດກາເຫັນວ່າ ບໍລິສັດໄດ້ປັບປຸງຖົມດິນຄືນບໍລິເວນດິນຍຸບສຳເລັດແລ້ວ ແລະ ໄດ້ມອບໃຫ້ອົງການປົກຄອງບ້ານ ແລະ ບໍລິສັດເອົາໃຈໃສ່ຕິດຕາມກວດກາຢ່າງໃກ້ຊິດ, ພ້ອມທັງລາຍງານເປັນແຕ່ລະໄລຍະ. ສຳລັບຜົນການສຳຫຼວດຊອກຫາສາເຫດຂອງດິນຍຸບ ທີ່ທາງພາກລັດ ແລະ ບໍລິສັດເອກະຊົນລົງສຳຫຼວດພາກສະໜາມຕົວຈິງນັ້ນ, ທາງຂະແໜງການທີ່ກ່ຽວຂ້ອງຂອງສູນກາງ ແລະ ອົງການປົກຄອງທ້ອງຖິ່ນ ຮ່ວມກັບບໍລິສັດ ກຳລັງສັງລວມຂໍ້ມູນເພື່ອສະຫຼຸບສາເຫດທີ່ພາໃຫ້ເກີດບັນຫາດິນຍຸບດັ່ງກ່າວ ແລະ ກະກຽມລາຍງານຜົນໃຫ້ແກ່ທຸກພາກສ່ວນຮັບຮູ້ໃນໄວໆນີ້.